ມື້ວານນີ້ນ້ອງຍິບຊີເວົ້າກັບແມ່ມຸ້ຍວ່າ ແມ່ມຸ້ຍ ມື້ອື່ນລູກໄປໂຮງຮຽນ ລູກຈະບໍ່ມີເວລາກິນເຂົ້າເດີ ມື້ອື່ນລູກຈະຕື່ນແຕ່ເຊົ້າເນາະ ຈະມາກິນເຂົ້າ ສຸຂະພາບຈະໄດ້ດີ. ໂອ້ໂຫ ລູກຊັນຄິດໄດ້ຈ້າທຸກຄົນ. ມື້ນີ້ແມ່ມຸ້ຍກະຕື່ນແຕ່ເຊົ້າໆເລີຍທຸກຄົນ ຕຽມອາຫານໃຫ້ລູກເນາະ ເພື່ອວ່າເພິ່ນຈະໄດ້ກິນໃນຕອນເຊົ້າເນາະ ກະຈະເປັນໝູກະຫຼີ່ ແລ້ວກະໄຂ່ຕົ້ມ ແລ້ວລະກະຈະເອົາມາວາງໄວ້ໃນລົດແບບນີ້. ໄປທຸກຄົນ ອອກໄປສົ່ງລູກຍິບຊີຍິບໂຊນຳກັນເນາະ. ມື້ນີ້ຂ້ອຍຮູ້ສຶກວ່າມື້ນີ້ຈະມີໝອກ ແລ້ວກະອາກາດເຢັນຂະໜາດ. ສ່ວນລູກໆຂ້ອຍຊ່ວງນີ້ກະຈະເຂົ້າຊ່ວງສອບເສັງລະເນາະທຸກຄົນ ແລ້ວກະມີກິດຈະກຳຢູ່ໂຮງຮຽນ ບໍ່ຄ່ອຍມີເວລາກິນເຂົ້າປານໃດເນາະ. ຂ້ອຍກໍເລີຍຕ້ອງຕຽມອາຫານໃຫ້ລູກແບບຕອນເຊົ້າໆເລີຍເນາະທຸກຄົນ ທຸກມື້ເລີຍເນາະ ລູກຂ້ອຍຈະຕ້ອງໄດ້ກິນອີ່ມເນາະທຸກຄົນເນາະ. ແລ້ວກະຕອນເຊົ້ານີ້ກິນເຂົ້າຈະສຸຂະພາບດີເນາະທຸກຄົນເນາະ. ໂອ້ຍ ມື້ນີ້ນະທຸກຄົນ ໝອກຂາວໆທຸກຄົນ. ໂຕນີ້ຈະເປັນເສັ້ນທາງເນາະ ທີ່ວ່າຂ້ອຍຈະໄປສົ່ງລູກຢູ່ໂຮງຮຽນ ກະຫ່າງໄກຈາກບ້ານ ກະໄກຢູ່ ຖືວ່າໄກບໍ່ໄກ ກະໄກຢູ່ເນາະທຸກຄົນ. ປ້າດ ທຸກຄົນແນມເຫັນໝອກຂາວໆບໍ່ທຸກຄົນ? ລົດກະຫຼາຍຢູ່ໄດ໋ມື້ນີ້ນະທຸກຄົນ. ໂຮງຮຽນລູກຂ້ອຍຮຽນນີ້ເປັນລັດໂຢໂຮເນາະ ບ້ານຕັງກ້າ ຊື່ໂຮງຮຽນສິລິຕັງກ້າ. ເພິ່ນຈະສອນໃຫ້ສາມພາສາ ແລ້ວກະພາສາຈີນ, ອັງກິດ ແລ້ວກະມາລາຢູເນາະ. ຕອນນີ້ຈະສົ່ງລູກໆເນາະ ເພື່ອເພິ່ນໄປຮ່ຳຮຽນເນາະທຸກຄົນ. ສົ່ງລູກໆເສັດແລ້ວ ແລ້ວກະຈະເດີນທາງໄປໃສ່ນ້ຳມັນລົດເນາະທຸກຄົນ. ໂຕນີ້ກະເປັນໂຮງຮຽນອີກໂຮງຮຽນໜຶ່ງ. ໂຮງຮຽນນີ້ຈະເປັນຄົນມາລາຢູຫຼາຍ, ຄົນຈີນບໍ່ຄ່ອຍຫຼາຍປານໃດ. ເດັກນ້ອຍເພິ່ນກະຍ່າງໄປໂຮງຮຽນ. ໂອ້ຍ ເປັນຕາແພງເນາະ ເດັກນ້ອຍກະດາຍ. ຕໍ່ໄປແມ່ມຸ້ຍກະຈະໄປແວ່ໃສ່ນ້ຳມັນລະເນາະທຸກຄົນ. ເພິ່ນບອກວ່າຊ່ວງນີ້ເນາະ ມີກົດໃໝ່ ຄົນຕ່າງຊາດບໍ່ສາມາດໃສ່ນ້ຳມັນ 95 ໄດ້. ດຽວມາເບິ່ງກັນທຸກຄົນ. ຕອນນີ້ມາເລເຊຍເພິ່ນອອກກົດມາໃໝ່ ຄົນຕ່າງຊາດເນາະ ບໍ່ສາມາດໃສ່ນ້ຳມັນ 95 ໄດ້ເນາະ ນອກຈາກຄົນມາເລ. ແຕ່ວ່າມື້ນີ້ຂ້ອຍໃສ່ໄດ້ຈ້າທຸກຄົນ. ສົງໄສກົດຍັງບໍ່ທັນໄດ້ອອກມາເບາະ, ແຕ່ວ່າຜົວຂ້ອຍບອກວ່າກົດອອກມາຈ້າ, ແຕ່ວ່າຂ້ອຍກະໃສ່ນ້ຳມັນ 95 ຄືເກົ່າ. ດຽວຈະເດີນທາງຕໍ່ເນາະທຸກຄົນ, ຈະໄປຕະຫຼາດເນາະທຸກຄົນ. ຈະເປັນຕະຫຼາດທີ່ວ່າໃຫຍ່ທີ່ສຸດຂອງບ້ານຕັງກ້າເນາະ. ທີ່ຈິງກະໃຫຍ່ແຕ່ຕະຫຼາດ, ແຕ່ວ່າເຄື່ອງບໍ່ຫຼາຍ. ນີ້ເດ້ທຸກຄົນ ຕະຫຼາດນະທຸກຄົນ ໃຫຍ່ຢູ່ ແຕ່ວ່າຂອງຂາຍບໍ່ຄ່ອຍຫຼາຍປານໃດເນາະ. ຂ້ອຍອາດຈະຖ່າຍໃຫ້ພວກເຈົ້າບໍ່ໝົດເນາະທຸກຄົນ ເພາະວ່າຢ້ານເພິ່ນບໍ່ອະນຸຍາດເນາະ. ອັນນີ້ກໍຈະເປັນປາສົດໆທຸກຄົນ. ຕະຫຼາດນີ້ກະສະອາດສະອ້ານດີເນາະ ເພາະວ່າເພິ່ນເຮັດໃໝ່ເນາະ. ໂອເຄ ຄລິບນີ້ມຸ້ຍກໍຂໍອະນຸຍາດລາໄປກ່ອນເນາະທຸກຄົນ. ຈົບພຽງເທົ່ານີ້ກ່ອນເນາະ.